ເປັນຈັ່ງໃດ ເດັກນ້ອຍສອງໂຕ ເຮົາຢູ່ພີ້ລະພີ້. ເດັກນ້ອຍສອງ ເດັກນ້ອຍສອງຄົນນະນະ ເປັນໃດ ເອົາດຽວຫຼືບໍ່? ເດັກນ້ອຍສອງຄົນໂຕໃດເຈົ້າ? ເອົາພີ້ ເອົາພີ້ ເອົາພີ້ກັບມານະ. ໃຜເກາະ? ບີ ບີ ບີ. ນ້ອງບີ ທ້າວບີຫັ້ນບໍ່? ແມ່ນ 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 ເອົາດຽວແລ້ວບໍ່? ກັບນ້ອງໂບຫະ. ຍັງ ຍັງເຈົ້າ ຍັງຢູ່. ຢ່າດຽວແລ້ວບໍ່? ເອີ ຍັງ ຍັງ ເພິ່ນຍັງລົມກັນຢູ່. ຄັນເອົາແລ້ວ ເອົາສົ່ງເບີໂຕນີ້ນະອ້າຍເດີ ຂ້ອຍຊິຊ່ອຍ 30,000 ເດີ. ຊ່ອຍໃຜເຈົ້າ? ຊ່ອຍເບຍແຫຼະ ຂ້ອຍຊິຊ່ອຍເງິນຄ່າດອງ 30,000. ໂອ້ ຖ້ານ້ອງບີເອົາບໍ່? ເຈົ້າ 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 ເຈົ້າ. ຖ້ານ້ອງບີເອົາແລ້ວຊິຊ່ອຍເພິ່ນ 30,000. ເຈົ້າ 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 ເຈົ້າ. ເອົາແມ່ບີ ພໍດີບໍລີມາກັບນ້ອງບີພໍດີເດ້. ກຳລັງ ແມ່ນ ກຳລັງຖ່າຍຄລິບກັນຢູ່ກີ້ນີ້ນະ. ເອົາເວ້ ມັນຍັງຄາເຂົ້າພັນສາຢູ່. ຍ້ອຍແຊະໆເລີຍນີ້. ໃສ່ເຮັດຫຍັງນະ? ໄປເດີ ອ້າວ ຄືຫຼໍ່ແທ້. ເວົ້າໃຫ້ມັນອອກມາຈາກໃຈແດ່ ເວົ້ານຳແບບ ເອົາຄວາມຈິງ ເອົາຄວາມຈິງ ຄືຊົງແດ່ຫັ້ນນະ. ໂອ້ ຫຼໍ່ ຄືຫຸ່ນດີ ຄືຈ່ອຍເລີຍ. ບໍ່ແມ່ນແລ້ວນີ້ ບໍ່ແມ່ນແລ້ວ ເນາະ. ໄອ້ດີ ເຮົາກໍວ່າແມ່ເຮົານະມາ ມັນຄືແປກ. ເອົາແລ້ວ ເອົາລີເວີຍ ເອົາແລ້ວ. ຮະ ພໍ່ເຈົ້າດີເຄີຍລະບໍ່? ບໍ່ຊ່າງ ເປັນຈັ່ງໃດ ເຂົາເຈົ້າວ່າໄດ້ຍິນສຽງຍິນຫຍັງອີກແລ້ວ ມັນເປັນຈັ່ງໃດເຮືອນຫຼັງນີ້? ເອົາ. ໂດຍ ສະບາຍດີ. ເອົາລີບໍ່? ແມ່ນເຈົ້າ ແມ່ນ ໂດຍ. ເປັນຈັ່ງໃດ ເດັກນ້ອຍສອງໂຕ ເຮົາຢູ່ພີ້ລະພີ້. ເດັກນ້ອຍສອງ ເດັກນ້ອຍສອງຄົນນະນະ ເປັນໃດ ເອົາດຽວຫຼືບໍ່? ເດັກນ້ອຍສອງຄົນໂຕໃດເຈົ້າ? ເອົາພີ້ ເອົາພີ້ ເອົາພີ້ກັບມານະ. ໃຜເກາະ? ບີ ບີ ບີ. ນ້ອງບີ ທ້າວບີຫັ້ນບໍ່? ແມ່ນ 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 ເອົາດຽວແລ້ວບໍ່? ກັບນ້ອງໂບຫະ. ຍັງ ຍັງເຈົ້າ ຍັງຢູ່. ຢ່າດຽວແລ້ວບໍ່? ເອີ ຍັງ ຍັງ ເພິ່ນຍັງລົມກັນຢູ່. ຄັນເອົາແລ້ວ ເອົາສົ່ງເບີໂຕນີ້ນະອ້າຍເດີ ຂ້ອຍຊິຊ່ອຍ 30,000 ເດີ. ຊ່ອຍໃຜເຈົ້າ? ຊ່ອຍເບຍແຫຼະ ຂ້ອຍຊິຊ່ອຍເງິນຄ່າດອງ 30,000. ໂອ້ ຖ້ານ້ອງບີເອົາບໍ່? ເຈົ້າ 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 ເຈົ້າ. ຖ້ານ້ອງບີເອົາແລ້ວຊິຊ່ອຍເພິ່ນ 30,000. ເຈົ້າ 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 ເຈົ້າ. ຊິຊ່ອຍກ່ອນບໍ່ເຈົ້າ ຫຼືຊິຊ່ອຍນຳຫຼັງ? ຄັນມື້ໃດດອງ ຄັນມື້ໃດກິນດອງແລ້ວ ກໍຊິໂອນໄປໃຫ້ໂລດ. ໂອ້ ເອົາດອງມື້ນີ້ລະສົ່ງຫາໂລດ ເອົາເບີໂຕນີ້ແຫຼະ. ເບີໂຕນີ້ເນາະ. ໂດຍ ໂດຍ ເຈົ້າ ເຈົ້າ ເຈົ້າ. ໂດຍ ໂດຍ ຂອບໃຈຫຼາຍໆ ຖ້າເອົາເນາະ ຖ້າບີເອົາເນາະ. ເຈົ້າ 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 ເຈົ້າ. ຖ້າເພິ່ນບໍ່ເອົາແລ້ວບໍ່ໃຫ້. ບໍ່ໃຫ້ແລ້ວ ຈະໃຫ້ເຂົາເປັນຄອບເປັນຄົວ ສົ່ງເສີມເດັກນ້ອຍສອງໂຕນີ້ນະ. ໂດຍ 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 ໂດຍ. ເຮົາກໍໂທຫາເດີ ຫຼາຍເດີ. ໂດຍ ໂດຍ ຂອບໃຈຫຼາຍໆເດີ ຂອບໃຈຫຼາຍໆ ເຈົ້າ. ຢູ່ເມືອງວິລະພີ້. ຢູ່ວິລະ ໂອ້ ໂອເຄ ຢູ່ສະຫວັນເນາະນີ້ລະຫວາ. ເຈົ້າ ເຈົ້າ. ໂອເຄ ໂດຍ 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 ຂອບໃຈຫຼາຍໆ. ເຈົ້າ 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 ບອກສາວບີເດີ ບອກສາວບີເດີ. ໄດ້ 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 ຂອບໃຈຫຼາຍໆເດີ. ໄປຂໍເອົາດຽວແລ້ວສົ່ງໄປໃຫ້ນີ້ ຈະເບີໂຕນີ້ແຫຼະ. ຂອບໃຈຫຼາຍໆອ້າຍ ຂອບໃຈຫຼາຍໆ ໂດຍ ໂດຍ ໂດຍ. ເຈົ້າ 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 ເຈົ້າ. ໂດຍ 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 ໂດຍ. ຢູ່ດີມີແຮງ ຢູ່ດີມີແຮງ. ເຈົ້າ ເຈົ້າ ເຈົ້າ. ພໍດີເຮົາກຳລັງມາຮັບບ່າວຍາວ ພີ່ນ້ອງເອີຍເນາະ. ພໍດີສາຍເຂົ້າ ສາຍເຂົ້າໜ້ອຍໜຶ່ງ ຫາກໍວ່າງຈາກລາວໄປ ພໍ່ນີ້ກໍໄດ້. ໂອ້ຍ ເວີຍເດີ. ຍາວໄດ້ຍິນແລ້ວບໍ່ຍາວ? ບໍ່ໄດ້. ໂອ້ຍ ຕາຍເນາະ ມີຄົນຊິແຕ່ງງານແຕ່ງດອງໃຫ້ລູກຊາຍຂ້ອຍ. ດີແຫຼະ. ເອົາດີນະ. ເອົາອີ່ຫຼີແລ້ວ. ແຕ່ງກ່ອນບໍ່? ຖ້າເອົາມື້ໃດບອກລາວວ່າ. ເອົາມື້ໃດບອກເລີຍ ຊິໂອນມາໃຫ້ 30,000 ບາດ. 30,000 ບາດ. ແມ່ນ 30,000 ບາດ ຫຼືວ່າ 20 ລ້ານເງິນກີບເຮົາ ພີ່ນ້ອງເອີຍເນາະ. 1,000 ດອນຊະ ຕີໄປງ່າຍໆ. ໂອ້ ເອົາແມ່ບີ ພໍດີບໍລີມາກັບນ້ອງບີພໍດີເດ້. ກຳລັງ ແມ່ນ ກຳລັງຖ່າຍຄລິບກັນຢູ່ກີ້ນີ້ນະ. ເອົາເວ້ ມັນຍັງຄາເຂົ້າພັນສາຢູ່. ຍັງຄາເຂົ້າພັນສາຊື່ໆ. ໂດຍ. ໂອ້ຍ ບໍ່ກ່ຽວນະເຮີ້ຍ. ໝຸ່ນຫົວເລີຍບໍ່? ກ່ຽວຢູ່ເດ້ເນາະ. ບໍ່ໄດ້ເລີຍ ບໍ່ໄດ້ ບໍ່ໄດ້ ບໍ່ໄດ້. ເອົາສິນທຳມາກ່ອນ ແມ່ນ ສິນທຳມາກ່ອນ ໃຈເຢັນ ໃຈເຢັນ. ຍັງຄາເຂົ້າພັນສາເດ້. ບໍ່ໄດ້ບໍ່? ຮະ? ບໍ່ໄດ້ ບໍ່ໄດ້ເດ້ເນາະ. ບໍ່ ເຮົາໄດ້ຍິນແບບນີ້ເຮົາດີໃຈເດ້ພີ່ນ້ອງ. ໂດຍ ດີໃຈ ດີໃຈ ແບບວ່າ ດີໃຈ ພູມໃຈ ແບບວ່າ ແມ່ນ ຄືແບບເພິ່ນມີຜູ້ໃຫຍ່ເພິ່ນຮັກແພງຫັ້ນນະ. ໂດຍ. ເພິ່ນຮັກແພງແຫຼະ. ເຮີ້ຍ ເຮົາເຫັນແລ້ວກໍ ເອີຍ ໂອ້ ມີຄົນສະໜັບສະໜູນຫັ້ນນະ. ໂດຍ. ແຕ່ລາວກໍບອກວ່າລາວບໍ່ໃຫ້ ຖ້າຍັງບໍ່ທັນແຕ່ງ ຖ້າຍັງບໍ່ເອົາອີ່ຫຼີລາວບໍ່ໃຫ້. ໂດຍ. ຕ້ອງແຕ່ງກ່ອນ. ແມ່ນ ຕ້ອງ ຖ້າເອົາສູ່ຂໍກັນນີ້ຊ່ອຍລາວອະ. ແບບ ຄັນແມ່ນວ່າເອົານະ ລາວຊ່ອຍນະ. ແມ່ນ. ເອົາມື້ໃດກໍສົ່ງບັນຊີໄປເລີຍ ດຽວລາວໂອນໃຫ້ເລີຍ ລາວວ່າ. ໂທເບີນີ້ເດີ ລາວເວົ້າແບບ ໂດຍ ຜະເດັດການເລີຍນະ. ກໍຄົນລາວເຮົານີ້ເນາະ. ວິລະ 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 ສະຫວັນເຮົານີ້ແຫຼະ. ໂດຍ. ປະເດັນເຮົາຊິກິນເຂົ້າບໍ່? ບໍ່ໄດ້ ໄດ້ແລ້ວ ໄດ້ແລ້ວ. ມີຢູ່ ມີຂ້ອຍນະ. ຕ້ອງມີ ຕ້ອງມີ ເຂົ້າກໍມີ. ໂດຍ. ກາເຟລົງໄປ. ເຫັນເນາະ ເອົານະເຮີ້ຍ. ເອົາເລີຍບໍ່? ເອົາແລ້ວກະປະ ແລ້ວກະ ເອົາເງິນມາປັນກັນ ແລ້ວກະເອົາເງິນມາແບ່ງກັນ ຄົນລະ 15,000. ໂດຍ. ບໍ່ໄດ້ຕິແບບນັ້ນເນາະ. ຫຍອກໆ ເພິ່ນອຸດສ່າຢາກຊ່ອຍເດ້. ຫຍອກໆ ພີ່ນ້ອງ ຫຍອກໂຢ. ໂດຍ. ພໍໄດ້ເງິນມາເຕີມເມືອກນ້ຳມັນນີ້ແລ້ວ. ແຕ່ໂອນມາ ໂອນມາ. ດີໃຈ ດີໃຈ ຊິໄດ້ມີຄົນແຕ່ງງານໃຫ້ລູກຊາຍແຫຼະ. ໂດຍ. ພີ່ນ້ອງເນາະ ດີແລ້ວ. ເຈົ້າກໍຫຼຸດຜ່ອນໄປເລີຍເດ້ນະ ຫຼາຍເຕີບນະ. ຫຼຸດຜ່ອນຄ່າດອງໄປຫຼາຍເຕີບແລ້ວ ບໍລີກໍໄດ້. ສົມມຸດວ່າ 50 ລ້ານກໍເຫຼືອ 30 ລ້ານ ບັດນີ້ໄດ້ເດ້. ເອົາ 30 ລ້ານໜຶ່ງເດ້. 30 ລ້ານບໍ່? ແມ່ນ ເອົາ 30 ລ້ານໜຶ່ງຄ່າດອງນະ. ເຈົ້າຖາມແລ້ວບໍ່? ເຫຼືອອີກ 10 ລ້ານ. ເຈົ້າຖາມແລ້ວບໍ່? ມັນກໍຕ້ອງຊ່ຳເອື້ອຍຕິເຮີ້ຍ. ບໍ່ ລູກຫຼ້າ ບໍ່ ລູກສາວຫຼ້າເດ້. ໝູ່ຊິກົດດັນກັນປານນັ້ນບໍ່ ເຫັນວ່າກະເນາະ. ຫຼືວ່າເອົາແບບວິທີທາງລັດເລີຍບໍ່? ເອົາແບບ ມີຢູ່ວິທີໜຶ່ງ. ເຮັດແນວໃດ? ເຮັດໃຫ້ນ້ອງເພິ່ນມັກເຈົ້າແບບລືມຕາບໍ່ຂຶ້ນເລີຍ. ເອົາແບບບໍ່ສົນນຳແມ່ເລີຍແມ່ນບໍ່? ແມ່ນ. ເອົາໃຫ້ລູກສາວເພິ່ນມາຫາເຮົາຢູ່ເຮືອນພີ້. ເອົາຜູ້ນີ້ເລີຍ. ແມ່ນ ຂະມັງບັດນີ້ນະ. ຈຳເປັນແຫຼະເນາະ. ຄ່າດອງເທົ່າໃດກໍເອົາ ເພິ່ນກໍເອົາບັດນີ້ນະ. ໂດຍ. ແມ່ນ ໃຫ້ລູກສາວໝຸ່ນ ລູກສາວໝຸ່ນໂລດ. ແບບ ຈົງຮັກກູ ຈົງຫຼົງກູ ຊີ້ໂລດນະ. ໂອ້ ເອົາດີເດ້. ໂດຍ ລູກສາວເພິ່ນມາແລ້ວຂະມັງເດ້. ຈຳເປັນໄດ້ເອົາແລ້ວເນາະ. ແມ່ນ ຂະມັງ. ແຕ່ມັນຍັງເຂົ້າພັນສາເດ້ຊ່ວງນີ້. ງົດໆກ່ອນເນາະ. ງົດກ່ອນ ງົດກ່ອນ. ແມ່ນຢູ່ບໍ່? ງົດໄດ້ເຂົ້າພັນສາ ຖືສິນ ຖືສິນ. ງົດສິນເຂົ້າພັນສາບໍ່? ໂດຍ. ງົດສິນໄດ໋ ງົດສິນ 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 ບໍ່ແມ່ນຖືສິນ ຟັງດີໆເດ້. ບໍ່ຫຍອກເດີພີ່ນ້ອງເດີ ບໍ່ຫຍອກ. ກະດີໃຈ ດີໃຈໄດ໋ ຖືວ່າມີຄົນຮັກແພງເຮົາຫັ້ນນະ. ໂດຍ ກະຮັກແພງເດ້ ເງິນມູນຄ່າ 30,000 ບາດ. ໂອ້ ບໍ່ແມ່ນເງິນໜ້ອຍເດ້ພີ່ນ້ອງເນາະ. ເພິ່ນຢາກຊ່ອຍເຮົາຫັ້ນນະ. ໂອ້ ກະ ດີໃຈ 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 ຫຼາຍໆ ໂດຍ ກະຄືຊິແມ່ນເປັນຄັ້ງແລກແຫຼະທີ່ວ່າໄດ້ຍິນນະ ເລື່ອງລາວແບບນີ້ຫັ້ນນະ. ເປັນຈັ່ງໃດຈິດໃຈເຈົ້າໄດ້ຟັງລະ? ກະດີໃຈເດ້ ບໍ່ຄິດວ່າຊິແບບມີຄົນຢາກຊ່ອຍເຮົາຫັ້ນນະ. ມັນມູນຄ່າມັນກໍບໍ່ໜ້ອຍເນາະ. 20 ລ້ານ ເງິນ 20 ລ້ານ. ແມ່ນ 20 ລ້ານ 30,000 ບາດ. ຄ່າດອງອ້າຍຕອນນັ້ນນະເຫຼືອເຟືອ. 20 ລ້ານນີ້ໃດ໋. ແມ່ນ. ເຈົ້າແຕ່ງເທົ່າໃດ ເຈົ້າແຕ່ງ? 16 ລ້ານ ອ້າຍແຕ່ງນະ. 20 ລ້ານນີ້ ເຈົ້າອັນໃນຍຸກນະໄດ້ຈັດຮອດດອງ ງານດອງເລີຍແມ່ນບໍ່? 16 ແຕ່ວ່າມັນບໍ່ໄດ້ຍື່ນເບິດໄດ໋ນ້ອງ ຍື່ນ 7 ລ້ານໜຶ່ງ ອ້າຍຍື່ນ ຍື່ນ 7 ລ້ານ. ແມ່ນ ປະມານ 10,000 ບາດນີ້ແຫຼະ. ໂດຍ. ແຕ່ວ່າໃນເງິນໃນນັ້ນມັນເງິນຂຶ້ນເດ້ຊ່ວງນັ້ນ. ໂອ້ ບໍ່ແມ່ນວ່າ 100 ໜຶ່ງມັນ 25 ພັນນີ້ບໍ່ຕອນນັ້ນນະ? ໂດຍ. ແມ່ນໆ ຫຼືວ່າ 30 ນີ້ແຫຼະບໍ່? ມັນກໍມີມູນຄ່າຫຼາຍເຕີບຢູ່ໃດ໋ຊ່ວງນັ້ນກໍໄດ້. ເງິນຍັງ ນະ ເງິນມັນຍັງບໍ່ນັ້ນເນາະ. ໂອ້ ແຕ່ກໍເປັນເລື່ອງແປກເດ້ເນາະ. ເຊຍອີ່ຫຼີເນາະ. ເຊຍອີ່ຫຼີ ເພິ່ນເຊຍພິລຶກອີ່ຫຼີນ້ອງບີເຮົານີ້. ພໍ່ເພິ່ນນະຢູ່ວິລະເນາະ. ແມ່ນ ໄປຢູ່ວິລະ ຢູ່ລາວເຮົານີ້ແຫຼະ ພໍ່ພີ່ນ້ອງ. ສະຫວັນນະເຂດ. ໂດຍ ກະ ບໍ່ຮູ້ວ່າເພິ່ນເວົ້າຫຼິ້ນເວົ້າແທ້. ໂດຍ. ເຮົາກໍບໍ່ຈັກໂຕນີ້ ແຕ່ວ່າລາວເວົ້າຈິງຈັງອີ່ຫຼີເດ້. ແຕ່ຟັງສຽງລາວຈິງຈັງ ຈິງຈັງອີ່ຫຼີເດ້. ລາວກໍເປັນຜູ້ໃຫຍ່ເດ້ບາງທີ ແມ່ນເນາະ ແຕ່ວ່າຕ້ອງເອົາລາວວ່າ. ຖ້າບໍ່ເອົາລາວ ແຕ່ຖາມອີກບາດນີ້ ເອົາແລ້ວ ເອົາແບບໃດຫັ້ນນະ? ຖ້າເພິ່ນຊິຊ່ອຍແບບໃດຫັ້ນນະ? ຖ້າສົມມຸດວ່າເອົາຮັບເງິນກ່ອນໜ້າມາເດ້ ນ້ອງຊິກ້າບໍ່? ເອົາ ໃຜຖາມນີ້ ກະຕ້ອງຖາມເພິ່ນອີກຫັ້ນນະວ່າ ຖ້ານີ້ເນາະ ເປັນເລື່ອງສົມມຸດເດີນີ້ເດີ ຖ້າມື້ໜຶ່ງເນາະ ເຮົາເອົາກັນແລ້ວເດີ ເພິ່ນກະຊ່ອຍເຮົາແທ້ 30,000 ບາດຫັ້ນນະ ແລ້ວກະຕ້ອງຖາມເພິ່ນກ່ອນວ່າ ເງິນໃນຈຳນວນ 30,000 ບາດນີ້ ຖ້າວ່າສົມມຸດມື້ໜຶ່ງເນາະ ເຮົາປະກັນແລ້ວ ເຮົາຊິບໍ່ໄດ້ໄປຫາເງິນໄປແທນລາວບໍ່ນະ? ລາວໃຫ້ແລ້ວໃຫ້ເລີຍບໍ່ ຫຍັງປະມານນີ້ຫັ້ນນະ. ເພິ່ນກະຊິບໍ່ຕິດຕາມປານນັ້ນຕິບໍ່ ເຮົາວ່າ. ກະຕ້ອງຖາມກ່ອນຫັ້ນນະ. ເຂົ້າໃຈຢູ່. ໂດຍ. ໃຫ້ແລ້ວກໍຄືໃຫ້ເລີຍເນາະ ໃຄຢູ່. ໂດຍ. ບໍ່ຕ້ອງມາຕາມຜົນຫັ້ນນະ. ໂດຍ. ອັນນີ້ລາວກໍມີຂໍ້ແມ້ໄດ໋ ບໍ່ເອົາບໍ່ໃຫ້ລາວ. ແມ່ນ ລາວວ່າບໍ່ເອົາບໍ່ໃຫ້ເດ້ລາວ. ຖ້າເອົາຊ່ອຍຄ່າດອງນະ. ໂດຍ. ມັນກໍບໍ່ກ່ຽວດອກ ຄືສົມມຸດວ່າເຈົ້າເອົານີ້ ອ້າຍກໍອາດຈະ ອ້າຍຄືຊຸມອ້າຍນີ້ກໍ ມັນກໍຕ້ອງຊ່ອຍຢູ່ແລ້ວໄງ ອາດຈະຊ່ອຍໜ້ອຍຊ່ອຍຫຼາຍກໍບໍ່ຈັກ ແຕ່ວ່າມື້ໃດມື້ໜຶ່ງຈະປະກັນ ເຮົາກໍບໍ່ຮູ້ໄດ້ ຕອນນັ້ນເຮົາຊິໄປທວງເງິນຊ່ອຍຄ່າດອງ ມັນກໍບໍ່ຖືກຫັ້ນນະ. ຢ້ານວ່າແບບເຮົາແບບເຮັດໃຫ້ເພິ່ນຜິດຫວັງເດ້ນະ ເພິ່ນແບບ ໂດຍ ເຫັນແບບເຮົາຮັກກັນຕະຫຼອດໄປຫັ້ນນະ. ໂດຍ ໂດຍ. ອັນນີ້ມັນກະ ແມ່ນຢູ່ ເຮົາກໍຕ້ອງຄິດເຜື່ອໄວ້ເດ້. ແມ່ນຢູ່ ແມ່ນຢູ່ ແຕ່ວ່າອັນນີ້ເຮົາເວົ້າເອງເຮົາດອກ. ແມ່ນ ເຮົາເວົ້າເອງເຮົາ ແຕ່ວ່າພໍ່ເພິ່ນບໍ່ໄດ້ເວົ້າຫຍັງ. ບໍ່ໄດ້ເວົ້າຫຍັງ. ກໍບໍ່ໄດ້ລົມກັນດົນດອກ ພໍ່ພີ່ນ້ອງ ແຕ່ວ່າເພິ່ນວ່າຕ້ອງເອົາເດ້ຈຶ່ງໃຫ້ ບໍ່ເອົາກໍບໍ່ໃຫ້ ເພິ່ນວ່າ. ເອົາຊະບີບໄປ ເອົາ ອອກພັນສານີ້ແຫຼະຊະ. ອອກພັນສາເນາະ ຢ້ຳໂລດເນາະ. ໂອ້ຍ ເປັນແຟນໃຫ້ໄດ້ກ່ອນຕອນນີ້ນະ. ຍັງບໍ່ໄດ້ຕົກລົງເປັນແຟນກັນແມ່ນບໍ່? ໂອ້ຍ ຍັງບໍ່ໄດ້ເປັນແຟນຊ້ຳ. ຫຼາຍຄົນວ່າມັນເລີຍແລ້ວໃດ ເພາະວ່າເຫັນງໍ້ເຫັນງອນກັນວ່າຊັ້ນດອກ. ມັນຄືວ່າເລີຍຄຳວ່າແຟນແລ້ວຫັ້ນນະ. ຍັງບໍ່ຕົກລົງຢູ່ບໍ່? ຍັງເວີຍ. ຍັງໃດ໋ ບໍ່ ເຮົາກະເບິ່ງກັນໄປກ່ອນ ເບິ່ງຈິດໃຈກັນໄປກ່ອນ. ມັນບໍ່ໄດ້ຄືນ້ອຍກັບນິວໃດ໋ ທີ່ເຈົ້າເປີດຕອນນັ້ນນະ. ໂດຍ. ນ້ອງນ້ອຍກັບນ້ອງນິວຕົກລົງເປີດໃຈຄົບກັນ. ອັນນີ້ຍັງຢູ່ ຍັງ ມີແຕ່ການຈີບ. ໂດຍ ກຳລັງ ຈີບ ຈີບ ເພິ່ນເອີ້ນວ່າຈີບ ເພິ່ນເອີ້ນວ່າຈີບຊະ. ໂດຍ. ຍັງບໍ່ໄດ້ເຖິງຂັ້ນວ່າເປັນແຟນ ແຕ່ວ່າເລີ່ມມີໃຈແລ້ວ ບ່າວລີເບິ່ງແລ້ວ. ໃຜ? ຈັ່ງຫວະ. ໃຊ່ເຈົ້າຫຼືເຂົາ? ນ້ອງໂບກໍເບິ່ງຄືຊິມັກບີ້ຢູ່ເດ້. ແມ່ນບໍ່? ເຂົ້າທາງເລີຍຊະ. ຕາມບ່າວລີເບິ່ງນີ້ເດ້. ໂດຍ. ຖາມອ້າຍຍາວດູ ຖາມອ້າຍຍາວດູ ນ້ອງໂບເປັນແນວໃດ? ນ້ອງໂບເປັນແນວໃດ? ຈາກປະສົບການທີ່ວ່າອ້າຍຜ່ານມາກ່ອນ ເຄີຍຈີບ ອາບນ້ຳຮ້ອນມາກ່ອນ. ນີ້ ຖາມອ້າຍຍາວດູ ນີ້ເດ້. ມັກ ມັກບໍ່? ມັກຫຼາຍຫຼືບໍ່ ຫຼືວ່າຍັງປະມານສ່ຳໃດ? 80. 80 ແລ້ວ. ແມ່ນ. ໂອ້ ອີກ 20 ເປີເຊັນໜຶ່ງ. ອີກ 20. ນ້ອງເພິ່ນເວົ້າວ່າ 50 ນີ້ກວ່າແລ້ວ. ໜ້ອຍ ອີກ 20 ນີ້ ອີກ 20 ເລີຍກະ ຖ້າວ່າເກີນ 20 ນີ້ ຖືວ່າໃຊ້ວິທີແບບບໍ່ຢາກເສຍເງິນຫຼາຍເລີຍແມ່ນບໍ່? ໃຫ້ເພິ່ນມາໝຸ່ນເລີຍ. ເບິ່ງແຊັດເຈົ້າກໍໄດ້. ຮະ? ສົ່ງມາແລ້ວເຈົ້າບໍ່? ແຊັດໃຜນະ? ແຊັດນ້ອງໂບນະ. ເອີຍ ເວົ້າໄປ. ໂອ້ຍ. ສົ່ງມາແລ້ວ ເຈົ້າຢູ່ໃສ? ແນ່ ກ້າບໍ່? ບໍ່ກ້າແລ້ວເນາະ. ໂອ້ ມັນກະ ເຮົາບໍ່ຢາກເຈາະເລິກປານນັ້ນ ມີແຕ່ໃຫ້ນ້ອງໆເພິ່ນເບິ່ງກັນໄປ. ໂດຍ ແລ້ວກະຄືນ້ອງໂບນີ້ກະ ນ້ອງເພິ່ນກໍຍັງຮຽນຢູ່ເດ້. ຍັງຮຽນ ແຕ່ເຮົາເບິ່ງຊົງນ້ອງມັນຄືຊົງຜູ້ໃຫຍ່ຢູ່ເດ້. ໂດຍ. ເບິ່ງຄິດວ່າຄືຊົງຊິກວ່າ 15-16 ປີນະ. ອ້າຍຄິດວ່າ 17 18 10 ອີ່ຫຍັງແລ້ວ ແຕ່ກີ້ນະ 9 ແລ້ວ. ເບິ່ງບັດ ຄືວ່າແລ້ວ ນ້ອງເບວບັດຫາກະ 19 ໜຶ່ງບໍ ເບວ. ໂດຍ ແມ່ນແຫຼະ ຫາກະ 19 20 ພີ່ນ້ອງ. 15-16 ປີບໍ? ແມ່ນ ແຕ່ວ່າບີນີ້ໃຫຍ່ແລ້ວ ບີນີ້ເປັນ ໂດຍ ຄືຄວາມໝາຍວ່າອາຍຸຫຼາຍແລ້ວນະ ເລີຍ 18 ແລ້ວ. ໂດຍ. ເພິ່ນ ນ້ອງເພິ່ນພັດ ຍັງບໍ່ຮອດ ມັນຍັງບໍ່ທັນຮອດ ຊິບໍ່ຖືກຂໍ້ຫາພາກຜູ້ເຍົາບໍເຮີ້ຍ? ໂອ້ຍ ເພີ່ມອາຍຸ ເພີ່ມອາຍຸ ຕໍ່ອາຍຸບໍ? ຕໍ່ຂຶ້ນເລີຍ ຕໍ່ອາຍຸເອົາ ເພີ່ມເອົາເລີຍ. ນ້ອງໂບ 20 ປີແລ້ວ ເອົາເຮັດເອົາໄດ້ຊະເນາະ ມັນຈຳເປັນເດ້ຊະ. ມັນມັກບໍ່? ຮະ? ມັນຈຳເປັນ ມັນມັກເດ້ຕິເອີຍ. ແນວຫັ້ນແຫຼະ ແນວມັນແຫຼະ ເພິ່ນວ່າອີກເດ້. ກະຖ້າເບິ່ງນຳກັນເນາະ ພີ່ນ້ອງເນາະ. ກະ ວ່າຊິລົງເອີຍແບບໃດ. ໂດຍ. ເບິ່ງກັນໄປຍາວໆກ່ອນ. ໂດຍ. ຕອນນີ້ເຮົາກະ ບ່າວລີກຳລັງມາເບິ່ງງານ ພີ່ນ້ອງ ກຳລັງມາເບິ່ງງານບ້ານນ້ອງນ້ອຍນີ້ ຝົນກະລິນເອົາແທ້ເອົາວ່າ. ທີ່ເຈົ້າ ຝົນ ໂພດວ່າຝົນເນາະ. ແມ່ນ ສຸດໆໆເລີຍ ເບິ່ງ ສຸດຕິ່ງກະດິ່ງແມວ. ໂດຍ. ຕົກແຕ່ໄດ້ກະຕຸກ. ເຂົາເຈົ້າຂາຍຫຍັງ? ນາແພກ ໂອ້ຍ ກະຕູບຂ້າງແນ່ເນາະ ບັດນີ້ເນາະ. ບ້ານນາແພກ ພະແນກໃຈ ຈູໄພ ຄວັນພຸກ. ຄັກສຸດເລີຍນະ. ໂອ້ ເຫັດແລ້ວເນາະ ຍາມນີ້ເນາະ. ຄືເຫັນເຫັດບໍ່? ອອກບໍ່ເຫັດອ້າຍຍາວ? ຝົນຕົກໄປນີ້ອອກບໍ່? ແດດພຸ້ນນະ. ຖ້າມັນແດດແລ້ວອອກຫຼາຍເລີຍແມ່ນບໍ່? ເຫັດເພາະເດ້ ທະເນວ. ລິນເລິກແທ້. ນ້ອງນ້ອຍນີ້ໂທ ມັນກໍໄດ້ ໂທເບິ່ງດູ ໂທເບິ່ງດູ. ທາງຍ່າງ ມາຮອດພີ້ແລ້ວພີ່ນ້ອງເນາະ. ດຽວລົງໄປເບິ່ງງານນຳ. ໂອ້ ຊິແລ້ວແລ້ວນີ້. ເນາະ. ມັນບໍ່ໄດ້ຂຶ້ນປູນ ມັນນັ້ນແຫ້ງກໍຊ້າແດ່. ໂອ້ ຕິດໂຕ ທາງຈະຂຶ້ນໄວ ວ່າດອກ. ຖືກເລກ ຈັນໃຫ້ເລີຍ ຖືກເລກຫົກໂຕນະ. ເປັນຫຍັງເອີຍ ແຕ່ງເມຍບໍ່? ພໍ່ວ່າຢາກໄດ້ທາໂວ ພໍ່ ຖືກເລກ ຢາກໄດ້ຂັບສີ່ເດ້ ລົດລາວບໍ່ມີໂຟວິນ. ທາໂວ ຊິອອກຄັນໃໝ່ໃຫ້ເລີຍບໍ່? ໂອ້ ບອກມາແລ້ວຫົກໂຕ. ເດ້ນະ ຊິໄປໃສ ຄະລວຍຄະລວຍຢູ່. ຍັງນ້ອຍບໍ່? ແຕ່ວ່າຄືບໍ່ເຫັນເອົາລົດມາເນາະ ຍ່າງມາບໍ່? ເປື້ອນເດ້. ເປື້ອນເດ້. ເບິ່ງຫາ ເບິ່ງຫາ. ໂອ້ ກ້ຽງເບິດລຸ້ນບາດນີ້. ງາມເລີຍເນາະ. ບໍ່ມີສຽງຫຍັງອີກບໍ່ເຮີ້ຍມື້ນີ້? ສຽງນ້ອຍບໍ່? ແອກແອກອີກບໍ່? ບໍ່ຫຼອນອີກບໍ່? ໂອ້ ຫຼອນແປງແວງ. ໄປ ລົງໄປເບິ່ງນຳກັນພີ່ນ້ອງເອີຍ. ໂດຍ. ຢະ ປຽກເດີ. ເຢັນ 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 ເຢັນ. ໂອ້ ແລ້ວແຫຼະເນາະ. ອອກກຳລັງກາຍຫວາ? ໂອ້ ຄັກອີ່ຫຼີນີ້. ແລ້ວບໍ່ແລ້ວ ແຕ່ວ່າຝົນລິນພີ່ນ້ອງ ເຮັດແບບພ້ອມຝົນໄດ້ລາວກໍໄດ້ເນາະ. ຍ້ອຍແຊະໆເລີຍນີ້. ໃສ່ເຮັດຫຍັງນະ? ໄປເດີ. ອ້າວ ຄືຫຼໍ່ແທ້. ເວົ້າໃຫ້ແມ່ນ້ອງມາຈາກໃຈແດ່ ເວົ້ານຳແບບ ເອົາຄວາມຈິງ ເອົາຄວາມຈິງ ຄືຊົງແດ່ຫັ້ນນະ. ບໍ່ຫຼໍ່ ຄືຫຸ່ນດີ ຄືຈ່ອຍເລີຍ. ບໍ່ແມ່ນແລ້ວ ນີ້ບໍ່ແມ່ນແລ້ວ ເນາະ. ຫຼໍ່ ອ້າວ ຫຼໍ່. ສຽງຍັງບໍ່ໄດ້ນ້ອຍ ສຽງຍັງບໍ່ໄດ້ ເອົາໃໝ່ ເອົາໃໝ່ ເອົາໃໝ່. ເປັນຫຍັງ? ເປັນຫຍັງ? ສຽງບໍ່? ເປັນຫຍັງລູກຫຼ້າ? ບໍ່ໄດ້ ໄອ້ດີ ເຮົາບໍ່ໄດ້ຍິນເດີກ່ອນ. ເອົາແລ້ວ ເອົາແລ້ວ ຕັ້ງກັນກິນໝີ່. ເຈົ້າຢ່າເວົ້າຈັ່ງຊັ້ນເຖາະ. ໄດ້ຍິນແບບໃດອີກເຮີ້ຍ? ເຮີ້ຍ ຢ່າຟ້າວ ຢ່າຟ້າວ. ໄດ້ຍິນແລ້ວບໍ່ວ່າ ຄິດວ່າແມ່ນ້ອງນ້ອຍນະມາວ່າ. ເອີ ເຂົ້າແລ້ວບໍ່ ຊິໄດ້ ດຽວເພິ່ນກິນເຂົ້າ ເພິ່ນໄດ້ກິນເຂົ້ານ້ອງນ້ອຍ ບ່າວວຽດ ວ່າສ້າງແລ້ວວ່າ ທາງນ້ອງບໍ່ໄດ້ກິນ ແລ້ວເພິ່ນຖາມວ່າກິນເຂົ້າອີ່ມແລ້ວບໍ່ວ່າ. ໄປຕິ ເຮົາກໍວ່າແມ່ເຮົານະມາ ມັນຄືແປກ. ເອົາແລ້ວ ເອົາລີເວີຍ. ເອົາແລ້ວ. ນີ້ລາວເພິ່ນໄດ້ກິນເຂົ້າແລ້ວ ເດ້ ກິນໂທລະສັບ ບັດນີ້ເພິ່ນມາ ນັ່ງກິນເຂົ້າຢູ່ດີໆ ເມຍຖາມວ່າ ແມ່ນ້ອງນ້ອຍມາບໍ່? ທ່ານ ແມ່ນຫຍັງຄວກໆນະ? ເຮີ້ຍ ຕົກໃຈຢູ່. ເວົ້າແທ້ບໍ່ນີ້ນະ? ແມ່ນ ເຮົາໄດ້ຍິນຜູ້ດຽວເຮົາໃດ. ເປັນຫຍັງໄອ້ຍາວ? ພໍ່ຊ່າງວ່າຊິໄດ້ເມືອແລ້ວປະແລ້ວວ່າ ພໍ່ຊ່າງວ່າ ເລ່ນແລ້ວພານີ້ກໍເມືອແລ້ວເພິ່ນວ່າ. ເປັນສຽງຜູ້ຍິງບັດນີ້. ແມ່ນ ສຽງຄືແມ່ນ້ອງນ້ອຍເລີຍ ຄືຄິດວ່າເພິ່ນເອົາມາສົ່ງເຂົ້າ. ຕອນນັ້ນຄືກັນວ່າສຽງແມ່ ແຕ່ວ່າລະບໍ່ແມ່ນ. ບໍ່ ມື້ນັ້ນເປັນສຽງເດັກນ້ອຍມື້ນັ້ນເນາະ. ໂດຍ ເປັນສຽງເດັກນ້ອຍເນາະ. ເພາະວ່າ ແມ່ວ່າກົດໂທລະສັບເລີຍ ແລ້ວກໍຖາມນ້ອງນ້ອຍວ່າ ແມ່ນ້ອງນ້ອຍມາແລ້ວບໍ່ ວ່າຊີ້ໃດ. ຄືແລ້ວແນມວ່າບໍ່ມີໃຜມາ ຕົກໃຈຢູ່ ໄດ້ຍິນຄົນດຽວ. ເຮົາເຫັນກັບຄົນນັ້ນນ້ອງນ້ອຍນະ. ຢ່າ ຢ່າ ຕົກໃຈມາແຮງ. ນ້ອຍ ໂຕໄປບົນໄປບານຫຍັງໄວ້ເກາະ? ບໍ່ມີນະ. ຮະ? ເວົ້າຈຳດີ ບໍ່ໄດ້ບອກໃຫ້ເພິ່ນໄປຫາຜົວຫາເມຍໃຫ້ບໍ່ ຫຼືວ່າແບບໃດ? ບໍ່. ຫຼືວ່າ ຮະ? ບໍ່ເຄີຍອອກຕິ? ບໍ່. ໃນທ້ອງຫຼືຫຍັງນະ? ເພາະວ່ານ້ອງນະບໍ່ໄດ້ກິນເຂົ້າ. ບໍ່ເຄີຍເອົານ້ອງອອກບໍ່? ຮະ? ບໍ່ເຄີຍ. ເຄີຍຢູ່ບໍ່? ບໍ່ເຄີຍ. ອັນນັ້ນນະເຄີຍຢູ່ບໍ່? ຮະ? ພໍ່ເຈົ້າດີເຄີຍລະບໍ່? ປັກຕະໄຄໄດ້ຢູ່ບໍ່ນີ້ ຝົນຕົກນີ້? ໄດ້ ໄດ້. ເຊົາ ເຊົາຢູ່ ເຊົາ ເຊົາ. ຮະ? ຍັງ. ໄດ້ບໍ່? ມີບໍ່ຫົວສີໄຄແຖວນີ້? ມີຢູ່. ເພິ່ນວ່າຊາວ ເພິ່ນວ່າຊາວບໍລິສຸດແຫຼະ ຝົນຕົກແລ້ວປັກຕະໄຄແລ້ວຝົນຢຸດ. ຊາວບໍລິສຸດນະ. ຄັນຜູ້ບ່າວບໍລິສຸດກໍປັກໄດ້ບໍ່? ໄດ້ຄືກັນ. ຈັບໃສ່ຊິໄປປັກ. ໄດ້ບໍ່? ນ້ຳຖ້ວມໂຄກ ບໍ່ເຮັດກໍໄດ້. ເນາະ. ເວົ້າອີ່ຫຼີບໍ່ນີ້? ແມ່ນ. ແທ້ເດ້. ໄດ້ຍິນຢູ່ໃສລະບັດນີ້? ໄດ້ຍິນທາງໜ້າເຮືອນນີ້ແລ້ວ ທາງນອກນະບໍ່ໄດ້ກິນ. ນີ້ວ່າກັນນັ່ງຢູ່ນີ້ ເຮົາຕັ້ງນີ້ຢູ່ ບໍ່ໄດ້ຢືນນີ້. ນ້ອງບໍ່ໄດ້ກິນ ເພິ່ນລະຖາມວ່າ ພາກັນຕັ້ງນີ້ ໄດ້ກິນເຂົ້າອີ່ມລະບໍ່? ຢູ່ດີໆ ຖາມໄປນັ້ນເລີຍບໍ່? ເມຍຫ້ວຍໜ້າຂຶ້ນມາ ເອົາເຮີ້ຍ ຄື ຖ່າຍຄລິບຢູ່ບໍ່ຕອນນັ້ນ? ແມ່ນ. ຖ່າຍ ແຕ່ໄລ່ຟັງຄລິບບໍ່ມີ. ໄດ້ຍິນແຕ່ວ່າເຂົາເວົ້າວ່າແມ່ນ້ອງນ້ອຍມາແລ້ວບໍ່ຫັ້ນແຫຼະ. ໄດ້ຍິນແຕ່ເມຍຖາມວ່າ ຕອນນັ້ນເຮົາຄືປິດກ້ອງ ຕອນເຮົາຊິຖ່າຍ ເຮົາຄືປິດກ້ອງ. ບໍ່ ຖ່າຍ ຖ່າຍ ຖ່າຍຄລິບ ມາເປັນໄລ່ຟັງຄລິບ ໄລ່ຟັງຢູ່ ແຕ່ວ່າບໍ່ໄດ້ຍິນໃນຄລິບນະ. ເມຍວ່າຖາມວ່າ ເຮີ້ຍ ເຈົ້າໄດ້ຍິນຂ້ອຍຢູ່ບໍ່ ວ່າຊັ້ນ ແມ່ນ້ອງນ້ອຍມາບໍ່ ເພິ່ນວ່າ ພາກັນ ນ້ອຍ ບໍ່ເຫັນໄດ໋. ມັນເປັນໄດ້ເຮືອນໂຕນີ້? ບໍ່ ແຕ່ຄຳຈິງເດ້ ອັນນັ້ນແຕ່ກ່ອນກໍບໍ່ເຫັນວ່າອັນໃດ. ມັນຕ້ອງສູດແລ້ວ ອ້າຍວ່າມັນຕ້ອງສູດແລ້ວ ມັນຕ້ອງສວດແລ້ວ. ຖາມວ່ານ້ອງບໍ່ໄດ້ກິນເຂົ້າເດ້ ນ້ອງກໍນັ່ງແບບນັ່ງຖືກ້ອງ. ພາກິນເຂົ້າແລ້ວ ເມຍບໍ່ກິນຊີ້ນະ ເພິ່ນຍັງໄດ້ຍິນຜູ້ດຽວເພິ່ນນະ. ມັນຕ້ອງສູດແລ້ວ ຕ້ອງສວດແລ້ວ ອ້າຍວ່າ. ຕ້ອງສວດ ອີ່ຫຼີ. ສວດບໍ່? ຮະ? ສວດຢູ່ບໍ່? ສວດຢູ່ບໍ່? ຊິສວດບໍ່? ນ້ອຍ ໄປຫາເຈົ້າອາຈານມາສວດ. ຟັງແນວໃດເກາະ? ສວດ ສວດບໍ່? ສວດ ໃຫ້ກັນສວດ. ໂອ້ຍເນາະ ບໍ່ໄດ້ແລ້ວນ້ອຍ ບໍ່ໄດ້ແລ້ວ ບໍ່ໄດ້ແລ້ວ ບໍ່ຜ່ານແລ້ວ. ຕາມມາແລ້ວ ວ່າໃຫ້ບີກັບໂບຊະມາຢູ່. ຄັກເລີຍເດ້ນີ້. ຕາມມາ ໄມ້ຢູ່ນຳເຮົາເດ້ເນາະ. ເປັນເຮືອນຫໍຊະ. ຈັກໄວ້ລະ. ມັນກໍຝົນລິນເນາະພີ່ນ້ອງເນາະ. ອັນນີ້ອາການຄືເປັນອັນນີ້ເນາະ. ແທ້ເນາະ. ຄືເປັນໄປວາດນີ້. ພີ່ນ້ອງ ຊິເຮັດໄດ້ບັດນີ້? ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນ? ອັນ ຕົ້ມປາ ທອດໄຂ່ ຈ້ຳແຈ່ວ. ເບິດເລີຍ. ໂອເຄຊະ. ມີຫຍັງແທ້? ກ້ວຍ ກ້ວຍທອດ ແຕ່ວ່າມັນເລະມາແລ້ວ. ໄປຊື້ມາ? ບໍ່ເລີຍ. ມັນຍັງຢາກຫັ້ນນະ ກ່ອນເບິ່ງໆ ມັນເລະໄປເລີຍ. ແມ່ນເລີຍ. ລາວມາຂາຍແກງບົດ ຊື້ເທື່ອລາວກ່ອນຫວາ. ລາວມາຂາຍກິນນີ້ບໍ່? ພໍໃຈແລ້ວບັດນີ້ ທອດໃໝ່ເພິ່ນວ່າ. ຊິທອດກ້ວຍໃໝ່ນີ້ນະ. ໂອ້ ຄວັນຄຸ້ມໄດ໋ນີ້ນະ ເຮືອນເຈົ້ານີ້ນະ. ແຕ່ບັດນີ້ຍາວບັດ ມາຖິ້ມໄມ້ໃສບາດນີ້ ກາຍເປັນຕຳຄັນຖິ້ມຊະບາດນີ້. ບັນຍາກາດຕາກຝົນ ຕາກຝົນມາເລີຍບໍ່? ແມ່ນ ມື້ກ່ອນນະເຮົາໄດ້ຍິນສຽງເດັກນ້ອຍແອກ ຄືເຮົາໃຫ້ຟັງຫັ້ນແຫຼະ. ມາມື້ນີ້ນ້ອງບອກວ່າໄດ້ຍິນສຽງຜູ້ຍິງຮ້ອງຖາມວ່າໄດ້ກິນເຂົ້າແລ້ວບໍ່? ແມ່ນ ສຽງຜູ້ໃຫຍ່ໄດ໋. ສຽງຜູ້ໃຫຍ່ບໍ່? ແມ່ນ ແຕ່ວ່າຜູ້ຍິງແມ່ນບໍ່? ແມ່ນ. ກິນເຂົ້າແລ້ວບໍ່ ຊີ້ບໍ່? ແມ່ນ. ໂອ້ຍ ມາທາງນີ້ບໍ່? ແບບກິນເຂົ້າແລ້ວບໍ່ ກິນອີ່ມແລ້ວບໍ່ ຊີ້ນະ ໄປຖາມທາງໜ້ານີ້ແລ້ວ ໜ້າເຮືອນເລີຍ. ເນາະ ຄືລຶກແທ້ນ້ອງເອີຍເນາະ ຄືເປັນແນວນີ້. ໜ້າກົວຂຶ້ນແຕ່ລະມື້ເລີຍ ເນາະ. ຜູ້ດຽວເດີ ບໍ່ກ້າມາແລ້ວຜູ້ດຽວ. ບ້ານນີ້ມັນໜ້າກົວ. ບໍ່ກ້ານອນເບິ່ງນ້ອຍ. ກ້າ ຍັງຊິບໍ່ກ້າ. ໂອ້ ເບິດເງິນເປັນເທົ່າໃດສິບລ້ານ ບໍ່ກ້ານອນ ບໍ່ເຮັດໄດ້ເດ້ ນີ້ຢູ່ໄດ້ເດ້. ເປັນແສນ. ແມ່ນນະ. ແສນສອງແສນບາດ ຜູ້ແມ່ນຊິນ້ອຍໆໄດ້ນີ້ນະ ເຮັດຈັ່ງໃດບັດນີ້ ກໍຕ້ອງນອນແຫຼະເອີຍ ມັນເປັນແຫຼະ ແຕ່ວ່າກໍນອນມ່ວນໂພດແລ້ວ ຄັນຝົນລິນແບບນີ້ ບໍ່ມີຫຍັງດອກ ເອີຍ ຫູຟາດຊື່ໆດອກ. ຈັກວ່າສຽງອັນເດັກໆ ກໍກາຍທາງບໍ່ຈັກ. ກິນເຂົ້າແລ້ວບໍ່? ຮ້ອງໃຫ້ນະ. ຢ້ານສຽງໃກ້ນີ້ບໍ່ຈັກ. ມັນບໍ່ໄດ້ໃກ້ເດ້ປຸ ບໍ່ໄດ້ຍິນດອກເນາະ ໃກ້ວ່າ. ມາ ໄດ້ແລ້ວ ຕາມສະບາຍ ໄປເບິ່ງຊ່າງມັນກ່ອນໜ້ອຍໜຶ່ງ. ຄຸຍກັບນ້ອງຖ້າເດີ. ນີ້ກະມາເບິ່ງແຊບໆ ເບິ່ງຊ່າງກັນ ຄຸຍກັນຖ້າໂລດ. ຍາວໆ ນ້ອງບີ ນ້ອງຫຍັງຮະ ບໍ່ຊ່າງ ເປັນຈັ່ງໃດ ເຂົາເຈົ້າວ່າໄດ້ຍິນສຽງຍິນຫຍັງອີກແລ້ວ ມັນເປັນຈັ່ງໃດເຮືອນຫຼັງນີ້? ເອົ້າ ຂ້ອຍກະເວົ້າ ຄັນເຈົ້າມາກະຊິເວົ້າເລີຍຊະ. ເຈົ້າບໍ່ຢາກໄດ້ຍິນ ກະບໍ່ຊັດປານໃດດອກ ເພາະວ່າແລ້ວມັນແລ້ວແຕ່ ເພາະວ່າຍາມເຂົາຊິປ່ອຍຢູ່ໃນພຸ້ນນະ ເມຍບ່າວວຽດກັບນ້ອງນ້ອຍ ກະບ່າວວຽດກິນເຂົ້າຢູ່ພຸ້ນ. ເມຍບ່າວວຽດໄດ້ຍິນຄັກ ກິນເຂົ້າແລ້ວບໍ່ພໍ່ຊ່າງນະ. ຂ້ອຍເຂົ້າໃຈວ່າ ຄິດວ່າແມ່ນ້ອງອູນ້ອງອີຫັ້ນມາຫາໜໍ່ໄມ້ ເຂົາກໍໄປອີ່ຫຼີ ເຂົາຮ້ອງໃສ່ຂາໄປ. ໂອ້ ຂາມາຄິດວ່າເຂົາມາແລ້ວ ແຕ່ບໍ່ເຫັນ ແລະບໍ່ທັນໄດ້ເວົ້າສຸດພໍ່ຊ່າງເລີຍ ກິນເຂົ້າແລ້ວບໍ່ພໍ່ຊ່າງຫັ້ນນະ ກໍໄດ້ຍິນຢູ່ ກໍແຈ້ງຄັກຢູ່ດອກ ຫາກພໍ່ຊ່າງບໍ່ເວົ້າ ຄິດວ່າເຂົາຮ້ອງໃນທາງພຸ້ນ ຄິດວ່າບໍ່ໄດ້ແມ່ນຮ້ອງຢູ່ໃນນີ້ ມາກໍບໍ່ໄດ້ເຫັນໃຜ ໄດ້ຍິນຢູ່ ຊັດຢູ່ ພໍ່ຊ່າງໄດ້ຍິນ. ທາງຜູ້ນີ້ຫັ້ນ ຂ້ອຍຖາມກໍບໍ່ໄດ້ລົມກັນເນາະ ເພາະວ່າຄິດວ່າຄົນຢູ່ຂ້າງນອກ ວ່າ ແຕ່ວ່າຮ້ອງວ່າເຫັນພໍ່ຊ່າງກິນເຂົ້າ ກິນເຂົ້າແລ້ວບໍ່ພໍ່ຊ່າງຫັ້ນນະ ຢ້ານວ່າເຮົານີ້ບໍ່ໄດ້ຮ້ອງເຂົາກິນເຂົ້າ ຢ້ານວ່າເຂົາ ປະເພນີແຖວຊຸມເຮົາຫັ້ນ ຢ້ານວ່າເຂົາຮ້ອງໃສ່. ເຂົາກໍບໍ່ໄດ້ບໍ່ຊາດອກ ໄດ້ຍິນວ່າຜູ້ນີ້ວ່າຈິງຈັງອີ່ຫຼີ ຂ້ອຍຄິດວ່າຄົນນອກພຸ້ນຮ້ອງຫັ້ນນະ ພໍ່ຊ່າງກໍໄດ້ຍິນ. ວ່າເພິ່ນ ນ້ອງນ້ອຍລະພະຍາຍາມຖາມວ່າ ປາເຈົ້າເບິດແລ້ວ ເອົາເດີ ເອົາເດີ ບໍ່ ພໍແລ້ວຫັ້ນນະ ເພາະວ່າເອົາປາມາເຮັດກິນແດ່. ເລື່ອງອາຫານການກິນຫັ້ນລະ ຜູ້ນັ້ນແຊບ ຜູ້ນີ້ບໍ່ແຊບ ກໍເວົ້ານົວເນຍກັນໄປ ບໍ່ຄິດແລ້ວວ່າເພິ່ນຈິງຈັງອີ່ຫຼີ ມາວ່າບໍ່ເຮັດໃຫ້ ຄິດວ່າແມ່ນ້ອງນ້ອຍ ນ້ອງນ້ອຍກໍຟ້ອງແມ່ຢູ່ເດ້ ວ່າມາອີ່ຫຍັງນຳມາ ແມ່ນ້ອຍບໍ່ໄດ້ມາບັດນີ້ ບໍ່ມີໃຜມາ ຈັກຊິວ່າແນວໃດພີ່ນ້ອງເນາະ. ນາງຄິດວ່າຢູ່ຂ້າງນອກພຸ້ນ ບໍ່ແມ່ນໃນເຮືອນນາ. ຈັກແນວວ່າແຫຼະ ຢູ່ຄົນລະຫ້ອງ ນອນແຕ່ຫ້ອງນີ້ຄົນບໍ່ໄດ້ຢູ່. ຫ້ອງນອນນ້ອງນ້ອຍຫັ້ນ. ແຕ່ວ່າຄົນຂອງກະຊ່ອງກໍບໍ່ເຫັນດີເດ້ ບ່າວລີ ຄວາມຈິງ ຂ້ອຍບໍ່ໄດ້ປະຕິເສດ ແຕ່ວ່າເລື່ອງນັ້ນໄດ້ຍິນສຽງ ໄດ້ຍິນຊັດເຈນແທ້ ຄິດວ່າເຂົາຮ້ອງທາງພຸ້ນ ແມ່ນວ່າ ເວົ້າດີແລ້ວບໍ່ ກໍນັກເວົ້າດີແລ້ວນະ ມັນຊິເວົ້າວ່າ ໂອ້ຍ ກະຊ່າງນີ້ ຜູ້ນີ້ເນາະ ໂຕທີ່ວ່າຊອກໄດ້ຍິນສຽງຫັ້ນນະ. ບໍ່ ນ້ອງມັນກໍໄດ້ຍິນອີ່ຫຼີ ແລ້ວເມຍບ່າວວຽດຫັ້ນນະ ພີ່ນ້ອງເອີຍ ບໍ່ຮູ້ແນວຊິວ່າແລ້ວ ບ່າວລີເອີຍ ເປັນຄົນໄດ້ຍິນນຳກັນ. ຢ່າລະ ຢ່າລະ ເປັນຫຍັງດອກ ມີຫຍັງດອກ ພີ່ນ້ອງເອີຍ. ໂດຍ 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 ໃກ້ແລ້ວເນາະ ໃກ້ຊິແລ້ວແລ້ວເນາະ. ໂດຍ ເອົາລະ ນີ້ຈະກວດຂີ້ໄຂ່ເບິດສາມສີ່ສອບ. ໂອ້ ຂໍຈີນໃຫ້ຈົນຮືໆ ເນາະ. ໂດຍ ໂດຍ ມາເບິ່ງງານເຮືອນນ້ອງນ້ອຍ ພີ່ນ້ອງ ມາເພິ່ນກະສ້າງກັບສະຫາຍລາວເຮັດ ກຳລັງຊິແລ້ວແລ້ວນີ້ ກຳລັງຂວດຄຽດຂວດຄຽດຢູ່ທາງນີ້ກໍໄດ້. ທາງຫຼັງ ອໍ ຍັງທາງຫຼັງເນາະ ເອົ້າ ຍັງທາງຫຼັງ ຍັງທາງຫຼັງ ຍັງທາງຫຼັງໜ້ອຍໜຶ່ງ ພີ່ນ້ອງ ໃກ້ກັບບໍ່ດົນແລ້ວແຫຼະ. ແລ້ວຈັ່ງລົມກັນໃໝ່ເດີພໍ່ຊ່າງເດີ ແລ້ວຈັ່ງວ່າກັນ ເຮັດງານໄປກ່ອນ. ມື້ນີ້ກະມາຢາມທາງເຮືອນນ້ອງໆເພິ່ນເບິ່ງງານພີ່ນ້ອງເອີຍ ໃກ້ຊິແລ້ວແລ້ວແຫຼະ. ເຮີ້ຍ ຜູ້ຍິງມາແລ້ວເດ້ ມາແລ້ວ ແມ່ນແທ້ໆເລີຍ ອອກແຕ່ປ່າ ຂອງແທ້ບາດນີ້. ຖ້າຖາມລາວເບິ່ງ ລາວຮ້ອງຖາມ ຖາມລາວເບິ່ງ. ແມ່ໄດ້ຫຍັງມາ? ແກງໜໍ່ໄມ້. ເຈົ້າຮ້ອງບໍ່ ຮ້ອງກິນເຂົ້າບໍ່ກີ້ນີ້? ບໍ່ແລ້ວລູກເອີຍ. ເຈົ້າບໍ່ໄດ້ມາ ເຈົ້າຫາກະມານີ້ບໍ່? ໂດຍ. ໂອ້ຍ ຄົນຂີ້ລຸກ ລາວນີ້ແຫຼະອອກມາແຕ່ປ່າ. ເຈົ້າມາສ່ອງເທື່ອໜຶ່ງແລ້ວຈັກບໍ່? ບໍ່ ບໍ່. ເອົາ ຢູ່ດີມີແຮງ ເຮົາກະມາເບິ່ງງານເຮືອນນ້ອງຫຼ້າເພິ່ນ. ຝົນຕົກອອກໄປນອກນີ້ກະບໍ່ໄດ້ ເພາະວ່າດຽວໄມ້ມັນປຽກພີ່ນ້ອງເອີຍ. ຝົນຕົກລິນຕະຫຼອດເລີຍ. ງານເພິ່ນກະກໍ່ໄດ້ແທບຈະວ່າໃກ້ຊິແລ້ວແລ້ວແຫຼະ. ໄອ້ໂບກ ຂໍອະໄພ ໂບກໄດ້ເບິດແລ້ວແຫຼະ. ເຮົາກະຄຸຍກັນມາເລື່ອງນ້ອງບີ້ນ້ອງໂບແດ່ ແລ້ວກະພ່ວງມາເບິ່ງເຮືອນນ້ອງນ້ອຍນຳກັນ. ຢູ່ດີມີແຮງ ດຽວຈັ່ງຄຸຍລົມກັບເພິ່ນໃໝ່ອີກເທື່ອໜຶ່ງເນາະ. ບາຍບາຍ ດຽວຫາກິນເຂົ້າກິນນ້ຳ ດຽວເອົາໝີ່ໃຫ້ຫຍັງໃຫ້ເພິ່ນກ່ອນ ຫິວເຂົ້າ.